ສະບາຍດີທຸກຄົນ, ຄລິບນີ້ສຸກຈະມາສອນວິທີການສ້າງລະຫັດຜ່ານໃໝ່ເນາະ. ສຳລັບຄົນໃດທີ່ວ່າລືມລະຫັດຜ່ານ ແລ້ວກະບໍ່ສາມາດລັອກອິນເຂົ້າສູ່ລະບົບ BX Trade ໄດ້, ຄລິບນີ້ມີຄຳຕອບ. ອັນດັບແລກເລີຍທຸກຄົນ, ໃຫ້ທຸກຄົນກົດເຂົ້າໄປຄຳວ່າລືມລະຫັດຜ່ານຫຼືໄໝ່ເນາະທຸກຄົນເນາະ, ກົດເຂົ້າໄປເລີຍ. ກົດເຂົ້າໄປປຶບ Gmail ຕົວນີ້ ເຮົາຈະໃສ່ Gmail ທີ່ວ່າເຮົາໃຊ້ສະໝັກ BX Trade ເດີທຸກຄົນເດີ. ໂອເຄ, ໃສ່ Gmail ໄປເລີຍເນາະທຸກຄົນເນາະ. ຫຼັງຈາກເຮົາໃສ່ Gmail ເປັນທີ່ຮຽບຮ້ອຍ, ໃຫ້ທຸກຄົນກົດຄຳວ່າສົ່ງອີເມວເລີຍທຸກຄົນ. ສົ່ງອີເມວປຶບ, ໂອເຄເນາະທຸກຄົນເນາະ, ໃຫ້ເຮົາໄປຢູ່ທີ່ກ່ອງ Gmail ຂອງເຮົາເລີຍເດີທຸກຄົນເດີ. ເຫັນບໍ່? ເຮົາກໍຈະເຫັນ BX Trade ສົ່ງ Gmail ມາເນາະທຸກຄົນເນາະ. ໃຫ້ທຸກຄົນກົດເຂົ້າໄປເລີຍ. ຫຼັງຈາກກົດເຂົ້າໄປ, ທຸກຄົນຈະເຫັນຄຳວ່າ Change Password ກໍຄືປ່ຽນລະຫັດຜ່ານເນາະທຸກຄົນເນາະ. ໃຫ້ເຮົາກົດເຂົ້າໄປເລີຍ. ໂອເຄ, ສຳລັບຕົວນີ້ເນາະ, ຜູ້ໃດທີ່ວ່າໃຊ້ Android ກໍສາມາດເຂົ້າໄປໃນ Chrome ໄດ້ເລີຍ. ຜູ້ໃດໃຊ້ iOS ກໍສາມາດເຂົ້າໄປຢູ່ Safari ໄດ້ເລີຍ. ດຽວສຸກຈະເຂົ້າໄປຢູ່ໃນ Chrome ເດີທຸກຄົນເດີ. ໂອເຄ, ກົດເຂົ້າໄປ Chrome ປຶບ, ເຫັນບໍ່? ມັນກໍໃຫ້ເຮົາປ່ຽນລະຫັດຜ່ານໃໝ່ເລີຍເນາະທຸກຄົນເນາະ. ເຊິ່ງວ່າລະຫັດຜ່ານຕົວນີ້ຕ້ອງໃສ່ຢ່າງໜ້ອຍແປດໂຕເດີທຸກຄົນເດີ. ໂອເຄ, ໃສ່ແປດໂຕເນາະທຸກຄົນເນາະ. ໂອເຄ, ເຮົາສາມາດເບິ່ງໄດ້ທຸກຄົນ. ໂອເຄ, ໃສ່ແປດໂຕເນາະທຸກຄົນເນາະ. ໂອເຄ, ໃຫ້ມັນໃສ່ຄືກັນເດີທຸກຄົນເດີ, ເຫັນບໍ່? ຫຼັງຈາກເຮົາໃສ່ເປັນທີ່ຮຽບຮ້ອຍ, ເຮົາກໍກົດຄຳວ່າຣີເຊັດລະຫັດຜ່ານໄດ້ເລີຍເນາະທຸກຄົນເນາະ. ປຶບ, ໂອເຄ, ເຫັນບໍ່? ກໍຖືວ່າຣີເຊັດ ຫຼືວ່າຕັ້ງຄ່າລະຫັດຜ່ານໃໝ່ເປັນທີ່ຮຽບຮ້ອຍເນາະທຸກຄົນເນາະ. ຜູ້ໃດທີ່ຈະອັບເດດກໍສາມາດກົດຄຳວ່າອັບເດດໄວ້ເລີຍ. ໂອເຄເນາະທຸກຄົນເນາະ, ດຽວເຮົາມາລັອກອິນເຂົ້າສູ່ລະບົບເບິ່ງເດີທຸກຄົນເດີ. ໂອເຄເນາະ. ເຮົາລອງມາລັອກອິນເຂົ້າສູ່ລະບົບເບິ່ງວ່າ ລະຫັດຜ່ານທີ່ວ່າເຮົາຣີເຊັດໄປນີ້ໄດ້ຫຼືບໍ່ເນາະທຸກຄົນເນາະ. ກໍຄື ໂອເຄເນາະທຸກຄົນເນາະ, ເຮົາໃສ່ລະຫັດຜ່ານທີ່ວ່າເຮົາປ່ຽນໃໝ່ເປັນທີ່ຮຽບຮ້ອຍປຶບ, ເຮົາກໍກົດຄຳວ່າເຂົ້າສູ່ລະບົບເລີຍ. ໂອເຄເນາະ, ກໍຖືວ່າລະຫັດຜ່ານຂອງເຮົາກໍອັບເດດສຳເລັດເນາະທຸກຄົນເນາະ. ໃຫ້ເຮົາກົດຄຳວ່າອັບເດດເອົາໄວ້ເລີຍ. ຫຼັງຈາກນັ້ນເຮົາກໍໄປເອົາ 2FA ທີ່ວ່າເຮົາຕັ້ງໄວ້ແຕ່ກ່ອນຫັ້ນເນາະທຸກຄົນເນາະ ມາໃສ່ເລີຍ. ກໍຄື ເຫັນບໍ່? ຕົວນີ້ເລີຍທຸກຄົນ BX345 ກໍຄືຕົວນີ້ເລີຍເນາະ BX345 ທີ່ວ່າເຮົາໄດ້ສ້າງໄວ້ທຸກຄົນ. ຄັດລອກເອົາ 2FA ໄປວາງໃສ່ເລີຍ. ວາງໃສ່ປຶບ ກໍຖືວ່າລັອກອິນເຂົ້າສູ່ລະບົບ BX Trade ເປັນທີ່ຮຽບຮ້ອຍ. ການປ່ຽນລະຫັດຜ່ານຂອງເຮົາກໍຖືວ່າສຳເລັດເສັດສິ້ນເນາະທຸກຄົນເນາະ. ສະນັ້ນຢ່າລືມກົດຕິດຕາມ ກົດ Subscribe ຊ່ອງຂອງສຸກເດີທຸກຄົນເດີ.